ຫ້າ ວິທີຮຽນໄດ້ຜົນ. ສະໜັບສະໜູນໂດຍ ສະຕູດິໂອ. ໜຶ່ງ ບໍ່ຕ້ອງຄິດວ່າເຮົາໂງ່. ບໍ່ຕ້ອງຄິດວ່າເຮົາໂງ່. ຖ້າທ່ານຫາກວ່າຄິດວ່າຕົວເອງໂງ່, ມັນຈະເປັນບັນຫາໃຫ້ແກ່ທ່ານບໍ່ມີແຮງທີ່ຈະສູ້ຕໍ່ໄປ. ທ່ານຄວນເປັນຄົນກ້າຫານ, ກ້າຖາມ, ກ້າຄິດ, ກ້າເຮັດ, ກ້າລົງມືປະຕິບັດ. ນັ້ນຄື ເຮົາບໍ່ຄວນຄິດວ່າເຮົານີ້ໂງ່. ບໍ່ຕ້ອງຊັງອາຈານ. ຂໍ້ສອງນີ້ ບໍ່ຕ້ອງຊັງອາຈານ ເພາະສົ່ງຜົນໃຫ້ທ່ານເບື່ອ ຫຼື ຊັງໃນຊົ່ວໂມງນັ້ນ. ຖ້າເຮົາຊັງອາຈານແລ້ວ ຈະເຮັດໃຫ້ເຮົາຮຽນບໍ່ໄດ້, ອຶດອັດ, ບໍ່ມີຄວາມສຸກ, ຄວາມສະມາທິຈະຫາຍໄປ, ເຮັດໃຫ້ອຶດອັດ. ສະນັ້ນ ບໍ່ຕ້ອງຊັງອາຈານ. ສາມ ປະເຊີນໜ້າກັບທຸກບັນຫາ. ປະເຊີນໜ້າກັບທຸກບັນຫາ. ທ່ານຄວນຮຽນທຸກຢ່າງທີ່ມາຂວາງທາງທ່ານ ເຊັ່ນວ່າ ເລກ, ຄະນິດສາດ, ອັງກິດ, ຟີຊິກ, ເຄມີ ຫຼື ວິຊາອື່ນໆ. ທີ່ຍາກ ໃຫ້ຮຽນໃຫ້ເຂົ້າໃຈ. ສີ່ ເອົາປຶ້ມ ແລະ ປາກກາຕິດຕົວທຸກເວລາ. ເອົາປຶ້ມ ແລະ ປາກກາຕິດຕົວທຸກເວລາ ເພື່ອຈະໄດ້ຈົດບົດຮຽນທີ່ສຳຄັນ ຫຼື ສິ່ງທີ່ບໍ່ຮູ້, ເພາະວ່າຄົນເຮົາບໍ່ສາມາດຈຳໄດ້ໝົດທຸກຢ່າງ. ສະນັ້ນເຮົາຕ້ອງຈົດ ເພື່ອຍາມເຮົາຫຼົງລືມຈຶ່ງມາເປີດເບິ່ງໄດ້. ສະນັ້ນ ເຮັດໃຫ້ເຮົາເກັ່ງຂຶ້ນ ເປັນວິທີໜຶ່ງ. ຫ້າ ມີຄວາມອົດທົນ. ຂໍ້ຫ້ານີ້ ມີຄວາມອົດທົນ. ຖ້າທ່ານຂາດຄວາມອົດທົນ, ທ່ານຈະບໍ່ມີທາງຮຽນເກັ່ງແນ່ນອນ. ທຸກຢ່າງທີ່ເຮັດອີ່ຫຍັງ, ເຮັດອີ່ສັງ ຫຼືວ່າມີໜັກຫຼືເບົາ, ຕ້ອງມີຄວາມອົດທົນ. ຄວາມອົດທົນ ຄືເປັນສິ່ງທີ່ປະສົບຜົນສຳເລັດໃນຊີວິດຂອງຄົນເຮົາ. ຂໍຂອບໃຈທີ່ຮັບຊົມ. ຫາກມີຫຍັງກໍຄອມເມັນໄດ້ເດີ້.